ເຮົາທຸກຄົນຕ້ອງອົດທົນກັບໜຶ່ງສິ່ງ, ຖ້າບໍ່ແມ່ນຄວາມເຈັບປວດໃນການມີວິໄນ, ຄົງຈະເປັນຄວາມເຈັບປວດຈາກຄວາມຜິດຫວັງ. ຢ່າຫວັງວ່າມັນຈະງ່າຍຂຶ້ນ, ແຕ່ຈົ່ງຫວັງວ່າເຈົ້າຈະຕ້ອງເກັ່ງຂຶ້ນ. ຢ່າຫວັງວ່າບັນຫາຈະຫຼຸດລົງ, ແຕ່ຈົ່ງຫວັງວ່າເຈົ້າຈະມີທັກສະຫຼາຍຂຶ້ນ. ຢ່າຫວັງວ່າອຸປະສັກຈະຫຼຸດລົງ, ແຕ່ຈົ່ງຫວັງວ່າເຈົ້າຈະຕ້ອງມີປັນຍາຫຼາຍຂຶ້ນ. ຄວາມມີວິໄນນັ້ນ ມັນຄືກັບຂົວເຊື່ອມຕໍ່ລະຫວ່າງເປົ້າໝາຍ ແລະ ຄວາມສຳເລັດ. ສິ່ງດີງາມໃດໆທີ່ເຮົາສ້າງ, ສຸດທ້າຍນັ້ນມັນຈະກັບມາສ້າງເຮົາ. ຈົ່ງຮຽນຮູ້ທີ່ຈະມີຄວາມສຸກກັບສິ່ງທີ່ເຈົ້າມີ, ໄປພ້ອມໆກັບການໄລ່ລ່າຫາສິ່ງທີ່ເຈົ້າຕ້ອງການ. ຄວາມສຳເລັດບໍ່ມີອີ່ຫຍັງນອກເໜືອຈາກການມີວິໄນ, ເພາະຈຳເປັນຕ້ອງໄດ້ຝຶກຝົນທຸກໆມື້. ແຮງກະຕຸ້ນຈະເປັນສິ່ງທີ່ເຮັດໃຫ້ເຈົ້າໄດ້ເລີ່ມຕົ້ນ, ແຕ່ນິໄສຈະເປັນສິ່ງທີ່ເຮັດໃຫ້ເຈົ້າໄດ້ກ້າວຕໍ່ໄປ. ເວລານັ້ນມີຄ່າ, ເມື່ອເຈົ້າໃຊ້ໝົດໄປໜຶ່ງມື້, ເຈົ້າຈະເຫຼືອເວລາໃນການໃຊ້ໜ້ອຍລົງ. ຈົ່ງໝັ້ນໃຈວ່າເຈົ້າໃຊ້ເວລາກຸ້ມຄ່າທີ່ສຸດແລ້ວ. ເວລານັ້ນມີຄ່າກວ່າເງິນ, ເພາະເງິນເຮົາສາມາດຊອກຫາໄດ້, ແຕ່ເວລາເຮົາບໍ່ສາມາດຊອກຊື້ໄດ້.